ໄວ້ເຮັດຮາງລິນ ອັນໂຕ່ງໃສ່ຖັງນັ້ນໄວ້ໃຊ້ຍາມຝົນບໍ່? ຖັງຂາວຫັ້ນນະ. ຄັກໄດ໋ຫາເນາະ ນ້ອງກະແຕ. ໃຫ້ລາວປະໄວ້ນີ້ກ່ອນ ປີໜຶ່ງຈັ່ງມາ. ເມື່ອຍແຮງ ນ້ອງກະແຕ ນີ້ຂ້ອຍເບິ່ງເຈົ້ານີ້. ເມື່ອຍ ເມື່ອຍອີ່ຫຼີບໍ່ນ້ອງ? ແຕ່ຫ້ອງນ້ຳໃໝ່. ອໍ ໂຕ ສົງສານນ້ອງແຕແຮງແທ້ນີ້. ບໍ່ວຽງ ສົງສານນ້ອງແຕແຮງແທ້ນີ້. ເປັນຫຍັງ? ລາວເມື່ອຍແຮງ ລາວວ່າມື້ນີ້. ຄົນທ້ອງຄົນໄຂ້ເນາະ. ແມ່ນ. ເລີ່ມເມື່ອຍແບບນີ້ແລ້ວບໍ? ໃກ້ຊິເປັນແມ່ບັກຫຳນ້ອຍແລ້ວ ແຮງຊິເລີ່ມເມື່ອຍແລ້ວເນາະ. ນ້ອງບອຍເພິ່ນຢາກໄດ້ໂຕນັ້ນບໍ່ ໂຕຜູ້ຫຼືໂຕແມ່? ຢາກໄດ້ໂຕເຖິກບໍ່? ຢາກໄດ້ໂຕເຖິກບໍ່ ຄືໂຕແມ່? ໂອເຄ ແນວໃດກໍໄດ້ເນາະ. ໂອເຄ ຖ່າຍນ້ອງແຕນີ້ ອີກຄລິບນີ້ກໍເມືອໄດ້ຄ່ຳນະ. ເອົາ ບອດຖາມກໍໄດ້ ລາວເມື່ອຍແຮງ. ນ້ຳ ນ້ຳຈະບໍ່ນີ້? ນ້ຳ ບໍ່ເຢັນເລີຍ. ມັນຢາເຢັນແລ້ວ ຂ້ອຍໃສ່ແຕ່ເຊົ້າພຸ້ນມາເຮີ້ຍເນາະ. ດີແລ້ວມັນຍັງເຢັນຊ່ຳນັ້ນ. ຄືບໍ່ມີຈອກອະ ຈອກ. ອັນເດນີ້. ອໍ ຈອກລຸ້ນໃໝ່ເພິ່ນນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ບາດນີ້ພີ່ນ້ອງເອີຍ ເປີດພາບຂຶ້ນຍາມແລງ ທາງຊ່າງກໍເມືອເບິດສຸຄົນແລ້ວພີ່ນ້ອງເອີຍ. ບາດນີ້ຕາເວັນກໍຕົກແລ້ວພີ່ນ້ອງເອີຍ ເຫຼືອແຕ່ທີມງານຢູທູບເບີບາດນີ້ເນາະ. ຊ່າງເມືອເບິດແລ້ວ ລົດບ່າວແສນ ບ່າວແສນກັບບ່າວສາລີ ບ່າວວຽງໄຊຍັງບໍ່ໄດ້ເມືອເນາະ. ເຮົາຊິຖ່າຍຄລິບນີ້ກໍຊິກັບລະພີ່ນ້ອງເອີຍ ຄ່ຳລະ. ປາດໂຕ ໜຸ່ມບອຍລາວອັນ ຫົດຜັກບໍ່ໜຸ່ມບອຍ? ຄັກແທ້ນີ້. ເກາະເອົາເລີຍ. ຢ່າໄປກິນ ມັນກິນບໍ່ໄດ້ດອກ ບໍ່ທັນປົ່ງ. ໝາກຖົ່ວກຳລັງປົ່ງນີ້ເນາະ. ຫົດຜັກໄວ້ຍາມແລງ. ໂອ້ ຂຸດອັນນີ້ມັນແບບວ່າຍັງເລິກບໍ່ໄດ້ພໍເດ້ນີ້ເນາະ. ຄັນເຮົາເຮັດມຸງນີ້ບໍ່ເລິກປານໃດກໍມັນບໍ່ຕາຍແດດເນາະ. ເຈົ້າພະຍາຍາມດຳແລະມຸງກ່ອນ ກະຖ້າແບບວ່າມັນໂອເຄແລ້ວຈັ່ງຖືອອກ. ໂອ້ ແລ້ວເຮົາກໍຫາເຄື່ອງປູກໃສ່ນ້ຳພິມມັນບາດນີ້ ໃຫ້ມັນ ໃຫ້ມັນທຳມະຊາດນະບໍ່? ແມ່ນ. ໂອ້. ຊັກຄ້າງໃສ່ເທື່ອມັນເປັນໝາກຖົ່ວພຸ່ມ ບໍ່ໄດ້ຊັກກໍໄດ້. ສະບາຍດີ. ສະບາຍດີເດີ. ໂດຍ ພາກັນມາແຕ່ໃສ ຄືບໍ່ເຫັນເບິດມື້ຢູ່ເຮືອນມານີ້? ໄປຢູ່ໃນບ້ານມັນຮ້ອນຍາ. ເອີ ອອກມາ. ສະບາຍດີ. ຮ້ອນແດດ ເຂົ້າຢູ່ໃນບ້ານ. ຫຍ້າເກີດຖ້ວມເນາະ. ແດດແຮງໂພດ ຈະມັນຕາຍເບິດ. ຍາມນີ້ມັນປູກຍາກຢູ່ແລ້ວຜັກນະ ມັນອາກາດຮ້ອນເດ້. ຮະ ບອກເລກຕອນແລງອີກແລ້ວບໍ່? ຄືວ່າ 64 65 ຢູ່ ເວົ້າແນວໃດເດ ນ້ອງແຕກໍໄດ້. ບໍ່ຖາມແຕ່ເລກ ຖາມແນວໃດເນາະ. ເອົາຫຍັງວະ? ວັນຈັນຈັ່ງເອົາ. ເອີ ເອົາສາມໂຕໂລດ. ມື້ນີ້ບໍ່ເອົາບໍ່? ເອີ ຫົດຜັກແລ້ວບາດນີ້ເນາະ ໜຸ່ມບອຍກໍໄດ້. ກ້ອງຂ້ອຍຈັກເປັນຫຍັງ ເວລານີ້ຄືແຈ້ງເດ້ ກ້ອງຂ້ອຍ ຂ້ອຍແປກແຮງ. ຫື? ເວລານີ້ກ້ອງຂ້ອຍຄືແຈ້ງຫັ້ນນະ. ເອົ້າ ມັນ ມັນບໍ່ມີແສງ. ແສງມັນລັອກໄປເລີຍເດ້. ກ້ອງເຈົ້າກໍແຈ້ງບໍ່? ແຈ້ງຄືກັນ. ສະບາຍດີ. ເອີ ບາຍດີ ເປັນໃດລູກ ພາກັນຕຽມຊິໄປທາງໃດດຽວນີ້? ໂອ້ຍ ເມືອແລ້ວບາດນີ້ ເມືອປະແລ້ວບາດນີ້ ວ່າດອກ ຊິເມືອປະກັນ ໃສ່ເດີ ຖ່າຍຄລິບຈົບກ່ອນກວ່າ ເມືອອີ່ຫຼີບໍ່ດຽວນີ້? ເມືອອີ່ຫຼີແລ້ວ ຍັງໄປຈອງແຂ່ງແລ້ວເວົ້າຢູ່ ອ້າວ ກ້ວຍນີ້ມັນໃຫຍ່ໄວແທ້ເຮີ້ຍ ເອົາຕຽງມາເຕັມ ເອົາຜ້າຊິດອອກ ໂອ້ ບໍ່ໄດ້ເອົາໄວ້ເລີຍ ກິນໝາກສີເທິງ ແມ່ນບໍ່? ມາຈາກພະນັກປິດນະ ແລ້ວບໍ່? ແລ້ວປະຕູແກ້ວ ຍັງເດ້ ຍັງບັດ ໂອ້ ຕິດບານແລ້ວກໍທາສີເສົາ ເທພື້ນກະລ່າງເຮືອນຄົວຍັງຫຼາຍ ອີກເປັນທິດພຸ້ນແຫຼະເນາະ ອີກເປັນທິດ ເພິ່ນສົມຄວນຢູ່ ວ່າຊັ້ນເດ້ ເພິ່ນບໍ່? ແມ່ນ ຄືເຫັນນາຍບ້ານເພິ່ນມາຄືນີ້ເນາະ ຈັກເພິ່ນມາຫຍັງເນາະ? ເພິ່ນມາສຳຫຼວດເບິ່ງງານນີ້ແຫຼະ ວ່າໄດ້ຮຽບຮ້ອຍດີບໍ່ນະ. ໂອ້ ນຶກວ່າເພິ່ນມາຖ້າບ່າວລາວ. ຂ້ອຍຊິເມືອຄ່ຳຫຼາຍ ຄົນແລ່ນຕຳມັນນີ້ແຫຼະ ເອົາແນວມັນໄວ້. ອໍ ໂອ້ ຢ້ານ ຂ້ອຍຢາກໄດ້ໄມ້ມາທາມນີ້ນະ. ມັນຈະບໍ່ຫັກບໍ່? ຂ້ອຍຢາກມາທາມ ທາມໃສ່ແລ້ວກະ ເບິ່ງ ລອງດຶງເບິ່ງກ່ອນ. ໂອ້ ແໜ້ນຢູ່. ເອົາ ແໜ້ນຢູ່ຊະ ແນມ ມັນຫັກເດ້ ແນມນຳແລ້ວເນາະ. ຮະ? ແນມໄປນຳແລ້ວນະ. ແຂງຢູ່ເດ້. ແຂງບໍ່? ແຂງ ຂອບຂ້າງຫ້ອງນ້ຳ. ເຮັດຫ້ອງນ້ຳໃໝ່ ໃສ່ເຄື່ອງມາບໍ່ຊະ ວ່າໂທ້ ປີໜ້າຍັງມາເອົາ. ແຕ່ມືດຝົນບໍ່ທາງນັ້ນ ຫຼືຄ່ຳຫັ້ນນະ? ຮະ? ທາງນັ້ນນະ? ໃສ? ພຸ້ນທາງນັ້ນ ມືດຝົນຫຼືຄ່ຳ? ມັນຄ່ຳໄດ້ນະ. ໂອ້ຍ ເລີ່ມຄ່ຳແລ້ວເນາະ ເພິ່ນເວົ້າໃນຂ້ອຍລະວ່າຍັງເວັນຢູ່ ຟາດໃສ່ 6 ໂມງແລ້ວ. ງົວລະ ງົວນີ້ກໍມີເນາະ. ງົວວັດໃດ? ງົວແບບໂຕເປັນຈຸດໆ ແບບຊີ້ແຫຼະ. ນັ້ນບໍ່? ງົວນົມໄດ້ນີ້ນະ. ງົວພັນນະບໍ່? ງົວພັນນົມ. ເດ້ ເດ້ ໝໍ້ຄອກງົວ ບ່ອນຊິໄດ້ບໍ່ແຊນ? ຮະ? ບ່ອນຊິໄດ້ຊີ້ອີກນີ້ແມ? ເອົາ ເຈົ້າໄປເບິ່ງນຳກັນຢູ່ວານນີ້ແມ່ນບໍ່? ໂອ້ ຮະ? ຂ້ອຍຖາມແລ້ວບໍ່ໄດ້ຍອມບອກເດ້ເຈົ້ານີ້. ເນາະ ຂ້ອຍບໍ່ຮູ້. ເຈົ້າຂ້ອຍ ເວລາຊິມາຮ້າຍຂ້ອຍວ່າຊັ້ນ. ບໍ່ ຂ້ອຍຊິຮ້າຍເນາະ ເຫັນໃນຄລິບຄືກັນ ໃຜກໍໄດ້. ເອີເນາະ ແນວ ໂອ້ ຄືເຫັນນາຍບ້ານເພິ່ນມາອະນາໄມບ່ອນນີ້ບໍ່ເນາະ ຫຼືວ່າໃດ? ອາດຈະມັນຄ່ຳ ເຂົາປິດຮ້ານແລ້ວນ້ອງແຕເອີຍ. ດີແລ້ວລາວຄິດຮອບຄອບວ່າແຊນນະ. ບອກໃຫ້ລາວເອົາລົງໄວ້ນີ້ກ່ອນ ນ້ອງເຮັດເອົາໄວ້ເຮັດຫຍັງກໍຫາງລີນ ປີໜ້າຈຶ່ງໃຫ້ລາວມາເອົາ. ນ້ອງແຕຢາກໄວ້ເຮັດຫາງລີນ ອັນໂຕ່ງໃສ່ຖັງນັ້ນໄວ້ໃຊ້ຍາມຝົນບໍ່? ຖັງຂາວຫັ້ນນະ. ຄັກໄດ໋ຫາເນາະນ້ອງກະແຕ. ໃຫ້ລາວປະໄວ້ນີ້ກ່ອນ ປີໜຶ່ງຈັ່ງມາ. ເມື່ອຍແຮງ ນ້ອງກະແຕ ນີ້ຂ້ອຍເບິ່ງເຈົ້ານີ້. ເມື່ອຍ ເມື່ອຍອີ່ຫຼີບໍ່ນ້ອງ? ແປງຫ້ອງນ້ຳໃໝ່. ອໍ ໂຕ ສົງສານນ້ອງແຕແຮງແທ້ນີ້. ມາຫ້ອງກ່ອນ. ບໍ່ວຽງ ຂະເຫຼີດບໍ່ມີບໍ່? ສົງສານນ້ອງແຕແຮງແທ້ນີ້. ເປັນຫຍັງ? ລາວເມື່ອຍແຮງລາວວ່າມື້ນີ້. ຄົນທ້ອງຄົນໄຂ້ເນາະ. ແມ່ນ. ເລີ່ມເມື່ອຍແບບນີ້ແລ້ວບໍ? ໃກ້ຈະເປັນແມ່ບັກຫຳນ້ອຍແລ້ວ ແຮງຊິເລີ່ມເມື່ອຍແລ້ວເນາະ. ນ້ອງບອຍເພິ່ນຢາກໄດ້ໂຕນັ້ນບໍ່ ໂຕຜູ້ໂຕແມ່? ຢາກໄດ້ໂຕເຖິກບໍ່? ຢາກໄດ້ໂຕເຖິກບໍ່ຄືໂຕແມ່? ໂອເຄ ແນວໃດກໍໄດ້ເນາະ. ໂຕ ໂອເຄ ຖ່າຍນ້ອງແຕນີ້ ອີກຄລິບນີ້ກໍເມືອໄດ້ຄ່ຳນະເນາະ. ມາບອດຖາມກັນເດີ. ລາວເມື່ອຍແຮງ. ນ້ຳ ນ້ຳຈະບໍ່ນີ້? ນ້ຳ ໂອ້ ເຢັນເລີຍ. ມັນຢາເຢັນແລ້ວ ຂ້ອຍໃສ່ແຕ່ເຊົ້າພຸ້ນມາເຮີ້ຍເນາະ. ດີແລ້ວມັນຍັງເຢັນຊ່ຳນັ້ນ. ຄືບໍ່ມີຈອກອະ ຈອກ. ອັນເດ້ນີ້. ອໍ ຈອກລຸ້ນໃໝ່ເບິ່ງນະ. ຖອກແລ້ວກໍລ້າງ ລ້າງລະ. ນ້ອງກະແຕ. ນ້ອງບອຍກໍອົກຫັກບໍ່? ແມ່ນ ບໍ່ວຽງເຮັດແຕ່ເນາະ ມັນຕັ້ງກ້ອງແລ້ວໄປເນາະ ເປັນບໍ່ອັນນີ້? ໂອ້ຍ ກໍຍັງໜຶ້ງເຂົ້າໜ້າເນາະນ້ອງແຕ. ຍັງບໍ່ໄດ້ເບິ່ງຮອດເຂົ້າ. ອ້າວ ເສຍອີກໜຶ່ງ ອັນນັ້ນໃສ ເຂົ້າແລງນີ້. ໃຫ້ບ່າວສາລີຄຸຍໄປຖ້າເດີກັບບ່າວວຽງເດີ. ຂ້ອຍຊິໄປຣີວິວເບິ່ງເຮືອນປ້າແກ້ວກ່ອນ ເພາະວ່າຍັງບໍ່ໄດ້ຖ່າຍໃຫ້ເພິ່ນເບິ່ງຫັ້ນນະ. ທາງ ສະບາຍດີເດີ. ໂດຍ ໂດຍ. ໂອ້ ລຸຍມື້ນີ້ເນາະ. ລຸຍ. ຄ່ຳເນາະ. ຄ່ຳ ຄ່ຳ ກໍຊິຢູ່ຄ່ຳນີ້ ເພາະວ່າ ໄດ້ຍິນທາງບ່າວລາວວ່າຊິມາເບິ່ງທີ່ດິນນະ ຕອນແລງເລີຍ ຖ້າເບິ່ງນຳລາວ. ແລ້ວລະຄ່ຳແລ້ວບໍ່ມາ ລາວຊິຖ່າຍຄລິບ ລາວຊິເມືອໄດ້ບາດນີ້ ຈົບຄລິບນີ້. ໄປຣີວິວເຮືອນປ້າແກ້ວກ່ອນເດີ. ໂດຍ ໄປ ໄປຣີວິວນຳກັນຊະ. ໄປ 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 ໃຫ້ຂ້ອຍຊິຍ່າງໄປເບິ່ງຫ້ອງນ້ຳນ້ອງເຕກ່ອນ. ໂດຍ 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 ໂດຍ. ເຕເປີດໃຊ້ງານແລ້ວບໍ່ນີ້ເນາະ? ເອົາແລ້ວ ໂອ້ ເນາະ ວ່າແຕ່ນີ້ຊິເບິ່ງມຸມກວ້າງເດີພີ່ນ້ອງ ຊິຖ່າຍມຸມກວ້າງເຮືອນປ້າແກ້ວໃຫ້ເບິ່ງ. ປະຕູສອງປະຕູເລີຍ ຄັນໄດຊິເຮັດບໍ່ໄດ້ນີ້ ແພະ ເຮັດຄັນໄດຍາວເລີຍ ພີ້ ພີ້ ເຮັດເປັນຄັນໄດໃຫຍ່ເລີຍ ຈັກວ່າຊິຄັກເນາະພີ່ນ້ອງ. ເອົ້າ ປ້າແກ້ວຢູ່ເທິງຫັ້ນບໍ່? ລາວອະນາໄມ. ອ້າວ ຕິດລູກຕິ່ງລຽບຮ້ອຍພີ່ນ້ອງເອີຍ ພຸ້ນ. ອໍ ເອົາ ສະບາຍດີເດີປ້າແກ້ວເດີ. ສະບາຍດີ ສະບາຍດີ. ເຈົ້າຊ່າງໂຕນເມືອແລ້ວ ເຈົ້າອະນາໄມເລີຍ. ອະນາໄມ ງາມແຮງເນາະ. ໂດຍ ປ້າແກ້ວ ເຈົ້າເອົາພອຍມາກວາດເລີຍໄດ໋. ນະ ຂ້ອຍປັດຢູ່ ຂ້ອຍປັດບໍ່ໄດ້ທັນ ຍັງແຕ່ນ້ອຍໆນີ້. ມື້ອື່ນມາມັນຈັ່ງອັນນັ້ນ. ຂ້ອຍເກັບເຫຼັກກະປູນີ້ ຢ້ານຢຽບຫັ້ນ. ໂອ້ ໂຕມັນຄົດນະບໍ່? ໂດຍ. ເຮືອນແນວໃດຈັ່ງມີລວດລາຍແທ້ປ້າແກ້ວ ເຈົ້າຄວາມຮູ້ສຶກດີໃຈແຮງບໍ່ດຽວນີ້? ດີໃຈຫັ້ນແຫຼະ ໂອ້ຍ. ເຮືອນເຈົ້າໄດ໋ອັນນີ້ນະ. ແມ່ນ. ຜູ້ໃຫຍ່ເພິ່ນເຮັດໃຫ້ເຈົ້າໄດ໋ນີ້ເນາະ. ໂດຍ ໂດຍ. ຕະ ເກັບເຫຼັກຕະປູ ຢ້ານຄົນຢຽບ ຢ້ານລົດເຫຼັກ ຕົວຄົດລະເພິ່ນຖິ້ມຫັ້ນເດ້ ເກັບ. ພອຍ ພອຍ ພອຍເປັນ ບໍ່ແມ່ນພອຍແບບນັ້ນມີບໍ່ດຽວນີ້? ບໍ່ ບໍ່ມີພອຍເລີຍ. ບໍ່ມີ. ເອົາແລ້ວບາດ ມີແຕ່ພອຍຫຽນນ້ອຍໆນັ້ນແຫຼະ ພໍດີໄປປັດ ກວາດຂີ້ຝຸ່ນບໍ່ໄດ້ແລ້ວເນາະ. ບໍ່ໄດ້ອັນນັ້ນ. ວ່າມື້ອື່ນກໍຊິມາແຕ່ເຊົ້າ ປ້າແກ້ວກັບບ່າວຈ້ອຍ ໂທນັດກັບບ່າວຈ້ອຍກ່ອນ. ໂດຍ. ມາຕິດບານໃຫ້ມັນແລ້ວກ່ອນ ແນວໃດກໍໄດ້. ເບິດມື້ເອົາຊື່ໆ ບັດນີ້. ເຈົ້າໄດ້ໃສ່ບາດເນາະ. ຮະ? ເຈົ້າໄດ້ໃສ່ບາດເຮືອນນາງແຕໄປເນາະ. ຂ້ອຍນີ້ແຫຼະ ເຮືອນນາງແຕກໍຂ້ອຍ. ແມ່ນ. ອ້າວ ມັນວຽກຂ້ອຍໂຕນັ້ນເນາະ. ບໍ່ ອັນນີ້ ປັດລົງໄວ້ດັງເດ້. ເອົາ ພີ່ນ້ອງເອີຍ ຣີວິວໃຫ້ເບິ່ງ. ໃສ່ຂອບຂ້າງແນ່ອີກ ຂອງຢ້ຽມກໍໄດ້. ໂຕ ໂອ້ ຮອບຄ່ຳຝົນກໍຊິມາແລ້ວພີ່ນ້ອງ. ທາງທີມງານເຮົາກໍໄດ້ ເພິ່ນຄຸຍນ້ອງແຕເລື່ອງທ້ອງເລື່ອງໄສ້ພີ່ນ້ອງ. ບາງຄົນກໍເວົ້າງ່າຍໆ ບາງຄົນກໍຕ້ອງປ່ຽນເນາະ ປ່ຽນຍີ່ຫໍ້ ເມຍກໍຍັງປ່ຽນສອງສາມເທື່ອ ປ່ຽນຍີ່ຫໍ້ຢາ. ຫ້ອງນ້ຳກໍລຽບຮ້ອຍພີ່ນ້ອງເອີຍ. ເບິ່ງເດີພີ່ນ້ອງ ເບິ່ງມຸມກວ້າງ. ມື້ພວມຫັ້ນເຫັນທາງນາຍບ້ານເພິ່ນມາພີ່ນ້ອງເອີຍ ເພິ່ນມາມ້າງຮົ້ວມ້າງຮາວໃນນີ້ ເພິ່ນກູ້ຕຽມຊິຂາຍດິນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ນັ້ນເດ້ ລາວກຳລັງມາມ້າງໄດ້ໜ້ອຍໜຶ່ງບ່ອນນີ້. ເບິ່ງມຸມກວ້າງພີ່ນ້ອງ ເຮືອນ ໂອ້ ແຕ່ລະຫຼັງ ນີ້. ຄືວ່າງາມພີ່ນ້ອງເອີຍ. ປ້າແກ້ວລາວອັນ ດີໃຈແຮງ ລາວຈົນບໍ່ລົງພີ່ນ້ອງເອີຍ. ລາວຂຶ້ນໄປອະນາໄມເກັບກວາດຢູ່ເທິງເຮືອນເທິງຊານພຸ້ນເດ້. ບັດມ້າງຫ້າງເອົາກ່ອນພີ່ນ້ອງເອີຍ ຈັ່ງຊິຖ່າຍເບິ່ງຊັດເຈນ. ນີ້ພີ່ນ້ອງເອີຍ ອ້າຍນ້ອງຢູທູບເຮົາກໍຍັງ 11 ເນາະ 11 ຄູນ 20 40,000 ເນາະ ຖ່າຍຢູ່ເນາະ ຕອນແລກເນາະ ແລ້ວເຮົາຊື້ເພີ່ມອີກ 20,000 ແມ່ນ ຕາມພື້ນທີ່ ຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ຄຸຍກັນເນາະ ເຮົາກໍຄຸຍກັນບໍ່ໄດ້ ເຮົາບໍ່ໄດ້ກິນ ເຮົາບໍ່ມີງົບວ່າຊັ້ນຊະ. ໜໍ່ໄມ້ ລະປູກໜໍ່ໄມ້ບໍ່ທາງນັ້ນ? ອາບັງ ມາແລ້ວບໍ່? ຖ້ານ້ອງໂອຍພີ່ນ້ອງເນາະ ຖ້ານ້ອງໂອຍກັບ ໂທມາ ຟັງກັນເລີຍ ໂລ ເປັນໃດ? ຟັງນຳກັນເລີຍໄດ໋ນີ້. ຊິເຂົ້າມາຢູ່ບໍ່? ອໍ ເປີດຄລິບແລ້ວ ເປີດຄລິບແລ້ວ ດຽວນີ້ນະ ຕອນນີ້ກໍເປີດຄລິບ ຖ່າຍຄລິບຢູ່. ໂອເຄ ໂອເຄ ກຳລັງເຂົ້າມາ. ຄືບໍ່ບອກເພິ່ນໂທຫາໜຸ່ມໂອຍຊະ? ຈັ່ງວ່ານີ້ແຫຼະ ຢ້ານມານຳກັນບໍ່ຈັກ ເຮົາກໍບໍ່ຮູ້ ເພາະວ່າໂທຫາແລ້ວໜຸ່ມໂອຍກັນເນາະ ບໍ່ຮັບເນາະ. ຖ່າຍຄລິບຢູ່ຕອນນີ້ ເຂົ້າມາແລ້ວແຫຼະ ບອກເວລາມາແລ້ວບໍ່? ແມ່ນ ເຂົ້າມາ ໂອ້ ຕຽມແມັບຕຽມຫຍັງໄວ້ຖ້າ. ໂອ້ ແສນມັນເມື່ອຍເລີຍ ບໍ່ແສນ. ເບິ່ງ ຊິລອງໂທເບິ່ງໜຸ່ມໂອອີກຮອບໜຶ່ງກໍແລ້ວກັນ ໂທເບິ່ງດູ. ເດໆໆ ຍັງຫຼາຍຢູ່ ຂາຕາກ້ອງບໍ່ແສນເມື່ອຍ. ໂຕ ລອຍແລ້ວ ຂອງລາວລະໃສ່ເລື້ອຍ ຢູ່ໃສເດນີ້ ໃສ່ດຶງຂຶ້ນເລື້ອຍ ແລ້ວມັນເປັນລອຍ ອັນນີ້ບໍ່ຄ່ອຍໄດ້ດຶງຂຶ້ນ. ຮະ ມາໜ້ອຍແມ່ ບໍ່ລາວຊິມາແທກດິນເດ້. ໂດຍ ໂດຍ ໂດຍ. ເຮືອນນ້ອງດຳບໍ່? ນ້ອງຄູນ ເຮືອນນ້ອງຄູນ ນ້ອງດຳມາແລ້ວ ບໍ່? ນ້ອງດຳນະບໍ່ ນ້ອງຄູນເພິ່ນນະ. ໂອ້ ເພິ່ນມັກນ້ອງຄູນບໍ່ດຽວນີ້? ຢູ່ໃກ້ບໍ່ເຮືອນນ້ອງຄູນນ້ອງດຳ? ເດ້ ນີ້ທາງອອກນີ້. ອໍ ບໍ່ແສນລາວບໍ່ຈັກແນວຖ່າຍ. ນີ້ແຫຼະພີ່ນ້ອງເອີຍເນາະ ດຽວລໍບໍ່ລາວເປີດຄລິບຖ້າລົດກຳລັງເຂົ້າມາ ແຕ່ວ່າຈະຢູ່ໃນຊ່ວງໃດພີ່ນ້ອງເນາະ ແມ່ນຊ່ວງນີ້ບໍ່ ຫຼືວ່າແນວໃດພີ່ນ້ອງເນາະ ເບິ່ງຊົມໄປນຳກັນ. ກາບທັກທາຍສະບາຍດີ. ຮະ ພີ່ນ້ອງເອີຍ ພີ່ນ້ອງເອີຍ ຄ່ຳແລ້ວ. ຄລິບນີ້ກໍໄດ້ຊິໄດ້ຈົບຄລິບສ່ຳນີ້ສາກ່ອນ ລໍໜຸ່ມລາວເຂົ້າມາວ່າຊິໄດ້ຊື້ບໍ່ດິນດອນຕອນຫຍ້າ ພີ່ນ້ອງເອີຍ ສາກ່ອນ. ຊິໄດ້ຈົບຄລິບລົງສ່ຳນີ້ກ່ອນ ພີ່ນ້ອງເອີຍ ລໍຊົມໃນຄລິບຕໍ່ໄປວ່າເລື່ອງດິນດອນຕອນຫຍ້າ ຊິເປັນຄວາມຈິງບໍ່ ຫຼືວ່າຄວາມຝັນ ພີ່ນ້ອງເອີຍ. ເບົາລາວກຳລັງມາເນາະ. ໂອເຄ ບາຍ.